ສະບາຍດີທຸກຄົນ, ດົນແລ້ວເນາະບໍ່ໄດ້ອັດຄລິບ ເນື່ອງຈາກພາລະກິດຫຼາຍຢ່າງຫຼາຍອັນ. ມື້ນີ້ມີໂອກາດກໍເລີຍວ່າຊິມາຖ່າຍບັນຍາກາດສວນ ອັບເດດສວນໃໝ່ເນາະ. ໄປຮອດໃສແລ້ວມາເບິ່ງນຳກັນ ເພາະວ່າບໍ່ໄດ້ຖ່າຍໃຫ້ເບິ່ງແຕ່ດົນແລ້ວເນາະ. ພາມາເບິ່ງສວນເດີ. ຜູ້ໃດເຂົ້າມາກໍຝາກກົດໄລ ເປັນກຳລັງໃຈໃຫ້ນີ້ເດີ. ໂອເຄ ບັນຍາກາດສວນມື້ນີ້ກະບໍ່ມີຫຍັງຫຼາຍເນາະ ກະເດີມໆ. ເພີ່ມເຕີມກໍຄືນີ້ໆໆ ທຸກຄົນນີ້ ເພີ່ມເຕີມເຂົ້າມາ ເຫັນບໍ່ນີ້ ທາງບ່າວສອນກໍໄດ້ມຸງເນາະ ເພາະວ່າຊ່ວງນີ້ບັນຍາກາດຮ້ອນພິລຶກເນາະ. ກໍເລີຍວ່າໄດ້ມຸງ ໄດ້ມຸງຜັກຫັ້ນແຫຼະເນາະ. ທາງນີ້ກໍໄດ້ມຸງ ມຸງມາເລີຍແຫຼະເນາະ. ແຕ່ເກົ່ານີ້ບໍ່ໄດ້ມຸງ ຜັກກະເຫຼືອງເນາະ ແຕ່ວ່າຕອນນີ້ເຮົາມຸງແລ້ວກະ ຜັກກະຄືວ່າງາມຂຶ້ນຢູ່ເດ້ເນາະ. ນີ້ກະແຕກຕ່າງຈາກເມື່ອກ່ອນຢູ່ນີ້ເນາະ. ນີ້ໆໆ ໂຕນີ້ເປັນຜັກຂາວທອງ. ຫຼັງຈາກມຸງແລ້ວກະຂຽວງາມຄັກຢູ່ເດ້ເນາະ ແຕ່ກະໃຊ້ງົບປະມານໝົດຫຼາຍເຕີບເນາະ. ແຕ່ວ່າທະຍອຍຊື້ ທະຍອຍຊື້ເທື່ອລະສອງ ເທື່ອລະສອງ ທັງໝົດກໍຈະມີຢູ່ເຈັດແປດຊິ້ນເນາະ ກໍໝົດປະມານລ້ານກວ່າກີບນີ້ແຫຼະເນາະ ລ້ານສີ່ ລ້ານຫ້ານີ້ແຫຼະ. ຖ້າຕົກເປັນເງິນບາດເຮົາກໍຊິປະມານ 2,000 ບາດ ປະມານນີ້ແຫຼະເນາະ. ແລ້ວມາເບິ່ງຜັກນຳກັນ. ໂຕນີ້ກໍຈະເປັນຜັກທີ່ວ່າຕັດ ແບ່ງຕັດເຄິ່ງໜຶ່ງເລີຍເນາະ. ທີ່ຈິງແລ້ວເປັນຕັດໝົດແລ້ວນີ້ ແຕ່ວ່າທາງແມ່ຄ້າເພິ່ນກະບໍ່ເອົາຊ່ວງນີ້ ຄືວ່າບໍ່ຮັບປານໃດ ກໍເລີຍວ່າປ່ອຍໃຫ້ມັນຍາວ ຍາວໄດ້ເນາະ ເປັນກາດພຸ້ນແຫຼະ ມັດໄດ້ແຫຼະສ່ຳນີ້ທຸກຄົນ. ກົກກໍຊິປະມານນີ້ ຍາວອີ່ຫຼີເນາະ. ຈາກເມື່ອກ່ອນເຮົາຕັດນ້ອຍໆ ຈີ່ໆ ແບບນີ້ເນາະ ແຕ່ວ່າດຽວນີ້ລະແມ່ນຍາວງາມ. ງາມບໍ່ທຸກຄົນ? ຊິປະມານນີ້ເນາະ. ປູກໄປຮອດພຸ້ນດຽວນີ້ ແລ້ວຊິພາໄປເບິ່ງເບ້ຍມະເຂືອເນາະ. ເບ້ຍມະເຂືອກໍກຳລັງງາມເລີຍທຸກຄົນ. ແລະນີ້ກໍເປັນມະເຂືອທີ່ວ່າປູກໄວ້ເນາະ ມີປະມານຫົກເຈັດກົກນີ້ແຫຼະເນາະ ກຳລັງເຈາະດອກ ດອກມະເຂືອນີ້ ເປັນດອກແລ້ວເດ້ ເປັນດອກແລ້ວເນາະ. ທາງພຸ້ນກໍໝາກເຜັດຈຳນວນໜຶ່ງ. ມາເບິ່ງຜັກເສີມ ຫຼືວ່າຜັກສະລະແໜ່ນານນີ້ເນາະ ເຮົາເອົາຂະຫຍາຍ ເຮົາຂະຫຍາຍໄປເນາະ ໄດ້ຫຼາຍນານພຸ້ນແຫຼະ ໄດ້ສອງສາມສີ່ນານແຫຼະ. ນີ້ງາມໆ ນີ້ສະລະແໜ່ເນາະ ຂະຫຍາຍໄປທາງພຸ້ນແຫຼະນີ້. ຊິພາໄປເບິ່ງນຳກັນທາງພຸ້ນ. ທາງນີ້ກະເບ້ຍໝາກຖົ່ວເນາະ ມາປູກໃໝ່ ຈາກໂຕເກົ່າເຮົາປູກຢູ່ພຸ້ນ ແລ້ວຍ້າຍມາພີ້ ກຳລັງງາມນີ້. ສ່ວນນີ້ກໍໄດ້ປູກດອກໄມ້ໄວ້ໜ້ອຍໜຶ່ງເນາະ ໄວ້ພໍໄດ້ບູຊາວັນສິນວັນພະ. ແລະ ສ່ວນນີ້ກໍຈະເປັນຜັກຂາວທອງທີ່ເຮົາຂະຫຍາຍອອກມາເນາະ ຈາກເມື່ອກ່ອນນະມີແຕ່ຢູ່ພຸ້ນ ມີແຕ່ທາງພຸ້ນແຫຼະ. ແລ້ວຂະຫຍາຍອອກມາຈາກໜຶ່ງນານໃຫຍ່ ສອງນານ ສາມນານ ແຕ່ເກົ່າມັນມີສາມນານເນາະ ຂະຫຍາຍມາເປັນນານທີສີ່ນານນີ້ ແລ້ວກະນານທີຫ້ານານນີ້ເນາະ ໝາຍຄວາມວ່າເຕັມເລີຍເນາະ ເຕັມຄາລາເບວເລີຍ ນານຜັກເຮົາ. ໂຊ ສ່ວນນີ້ກໍເປັນການມຸງຜັກສະລະແໜ່ ຜັກຫອມເສີມເນາະ ທີ່ຂະຫຍາຍມາຈາກທາງພຸ້ນແຫຼະ ໄດ້ສາມໜານໃຫຍ່. ໜານນີ້ກໍແມ່ນຕັດສອງຫາສາມເທື່ອແຫຼະ ກໍຊິປະມານນີ້ເນາະ. ໜານທີສອງກັບໜານທີສາມນີ້ ໂຕນີ້ກໍຕັດເທື່ອໜຶ່ງແຫຼະ ກໍຍາວປະມານນີ້ແຫຼະ. ນີ້ ໜານທີສາມຢູ່ພຸ້ນ ເຮັດໜານໃຫຍ່ໆເນາະ ແລ້ວກໍກຳລັງຊິຂຸດຕື່ມໜານໜຶ່ງ ແຕ່ວ່າຊ່ວງນີ້ອາກາດຮ້ອນແຮງ ກໍເລີຍວ່າເຊົາກ່ອນ. ໝາກເຜັດຂຽວ ທາງນີ້ເຜັດຂຽວ 10 ກົກ. ສ່ວນນີ້ເປັນຫົວສີໄຄ ຫົວສີໄຄທີ່ວ່າປູກໄວ້ແຕ່ເກົ່າ ເພິ່ນລະມາຫົດນ້ຳໃສ່ ແລ້ວກະງາມເປັນແຖວຂຶ້ນເນາະ. ສ່ຳນີ້ແຫຼະເນາະ ເອົາມາອັບເດດສວນໃຫ້ເບິ່ງ ກໍຄືບໜ້າໄປສ່ຳນີ້ແຫຼະ ກໍພໍໄດ້ເກັບເນາະ ເກັບເຊົ້າເກັບແລງ ພໍໄດ້ກິນຢູ່. ຕັດຜົມໃໝ່ນີ້ ບັງເອີນ ກໍເລີຍເອົາມາຖ່າຍ. ສ່ຳນີ້ແຫຼະທຸກຄົນເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ໂອເຄ ບາຍ.